ປທີ່ກອງປະຊຸມເຊື່ອມຊຶມເອກະສານຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນຄວາມສະຫງົບ. ກອງປະຊຸມໃຫຍ່ໄດ້ດຳເນີນໄປດ້ວຍບັນຍາກາດອັນຟົດຟື້ນ ແລະ ເປັນເອກະສັນຮັບຮອງເອົາທິດທາງຄາດໝາຍ ແລະ ແຜນການວຽກງານຈຸດສຸມໃນ 5 ປີຕໍ່ໜ້າ 2025 ຫາ 2030. ພ້ອມກັນນັ້ນ, ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດຄັດເລືອກເອົາຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບຊຸດໃໝ່, ເຊິ່ງມີຜູ້ອອກສະໝັກຮັບເລືອກຕັ້ງຈຳນວນ 31 ສະຫາຍ, ເລືອກເອົາ 27 ສະຫາຍ. ຜ່ານການປ່ອນບັດຄັດເລືອກ, ສາມາດເລືອກໄດ້ສະຫາຍພົນເອກ ວິໄລ ຫຼ້າຄຳຟອງ ເປັນເລຂາຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບ, ສະຫາຍພົນເອກ ຄຳກິ່ງ ຜຸຍຫຼ້າມະນີວົງ, ສະຫາຍພົນຕີ ສຸລິນະ ແກ້ວປະເສີດ ເປັນຮອງເລຂາ, ສະຫາຍພົນຈັດຕະວາ ນາງ ລີວົງ ລາວລີ, ສະຫາຍພົນຈັດຕະວາ ໜູຈອນ ກອນທອງດຳ, ສະຫາຍພົນຈັດຕະວາ ພອນສະຫວັນ ສົມພາໄຊ, ສະຫາຍພົນຈັດຕະວາ ແອນ ອຸ່ນອານົງນຸດ, ສະຫາຍພົນຈັດຕະວາ ກອງສະຫວັດ ບຸນລ້ຽງ, ສະຫາຍພົນຈັດຕະວາ ສີສົມໄຊ ແກ້ວບຸນພັນ ເປັນຄະນະປະຈຳພັກ ແລະ ອີກ 18 ສະຫາຍ ເປັນຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບຊຸດໃໝ່. ພິທີຍັງໄດ້ເຊື່ອມຊຶມເອກະສານຄຳເຫັນໂອ້ລົມຂອງເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕໍ່ກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ອົງຄະນະພັກກະຊວງປ້ອງກັນຄວາມສະຫງົບ, ເຊິ່ງມີເນື້ອໃນຍົກໃຫ້ເຫັນບັນຫາທີ່ຕ້ອງໄດ້ເອົາໃຈໃສ່ໃນການຊີ້ນຳນຳພາ, ເນັ້ນໜັກໃຫ້ເອົາໃຈໃສ່ຈັດຕັ້ງປະຕິບັດວາລະແຫ່ງຊາດກ່ຽວກັບການແກ້ໄຂບັນຫາຢາເສບຕິດ, ຄະນະພັກ, ຄະນະບັນຊາທຸກຂັ້ນ ຈົ່ງເອົາໃຈໃສ່ປັບປຸງກໍ່ສ້າງກຳລັງ ຕິດພັນກັບການແກ້ໄຂບັນດາປາກົດການຫຍໍ້ທໍ້ພາຍໃນ, ສ້າງໃຫ້ກຳລັງມີຄວາມໜັກແໜ້ນ, ເຂັ້ມແຂງທາງດ້ານການຈັດຕັ້ງ, ມີລະບຽບວິໄນເຂັ້ມງວດ ແລະ ຕ້ອງສືບຕໍ່ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ.